ນນີ້ຄືລາວ ອັນນັ້ນ ຜູ້ຊາຍໄປຢູ່ນຳເຮົາເນາະ ແຕ່ຊົນເຜົ່ານີ້ເຮົາໄປຢູ່ນຳເຂົາ. ເຮົາໄປຢູ່ນຳເຂົາ ສະແດງວ່າເຂົາແຕ່ງເຮົານີ້ ແຕ່ງຂາດໂຕແລ້ວແຫຼະ. ອໍ ເຮົາຕ້ອງໄປເປັນໃພ້ເຂົາ. ສົມມຸດເປັນໃພ້ເຂົາ ໄປຢູ່ນຳເຂົາ ສົມມຸດວ່າຜົວເຮົາບໍ່ແມ່ນຢາກອັນນີ້ ຄັນວ່າຖືກລູກຜົວເຮົາລົ້ມເສຍຕາຍໄປນະ ພໍ່ແມ່ເຮົາບໍ່ມີສິດ ສົມມຸດວ່າເຮົາເອົາຜົວໃໝ່ເນາະ ພໍ່ແມ່ເຮົາບໍ່ມີສິດຮ້ອງຄ່າດອງ. ທາງປູ່ຍ່າເຂົາຮ້ອງ. ມັນຕ່າງກັນກັບ ຄືໝາຍຄວາມວ່າເຮົາໄດ້ຄ່າດອງເທື່ອດຽວ ໄດ້ ແມ່ເຮົາໄດ້ຄ່າດອງເທື່ອດຽວ ສົມມຸດວ່າຜົວເຮົາເສຍເນາະ ຖ້າເກີດເຮົາຈະເອົາຜົວໃໝ່ ຈະເອົາຜົວໃໝ່ ຄົນທີ່ຈະໄດ້ຄ່າດອງກໍຄືພໍ່ປູ່ແມ່ຍ່າເຮົາ ພໍ່ປູ່ແມ່ຍ່າ. ອໍ ພໍ່ແມ່ເຮົາມານັ່ງຟັງໄດ້ ແຕ່ຮ້ອງຄ່າດອງບໍ່ໄດ້ ບໍ່ມີສິດຮ້ອງ. ອັນນີ້ຄືປະເພນີຂອງຊົນເຜົ່າກະຕູ. ແມ່ນ ຊົນເຜົ່າກະຕູ. ຊົນເຜົ່າກະຕູນີ້ຫຼາຍບໍ່? ຊົນເຜົ່ານີ້ມີປະຊາກອນຫຼາຍປານໃດ? ຫຼາຍ ຄັນສະເພາະບ້ານອັນນີ້ມັນກໍຫຼາຍເຕີບ. ຫຼາຍ. ມັນຕ່າງກັນ ຕ່າງກັນເນາະ. ແມ່ນ ຕ່າງ. ໂອ້ຍ ໂດຍ ໂດຍ ໂດຍ.